ດ່ານພາສີສາກົນນ້ຳເຫືອມ ເປັນໜຶ່ງໃນຈຳນວນສີ່ດ່ານສາກົນທີ່ຂຶ້ນກັບແຂວງໄຊຍະບູລີ, ຕັ້ງຢູ່ເມືອງແກ່ນທ້າວ, ແຂວງໄຊຍະບູລີ. ສ່ວນຕົວເລກລາຍຮັບປີ 2025 ໄດ້ຮັບຕົວເລກມອບໝາຍໃຫ້ຈັດເກັບເຂົ້າງົບປະມານແຫ່ງລັດ ຈຳນວນ 547 ຕື້ກີບ. ຖ້າທຽບໃສ່ປີຜ່ານມາເຫັນວ່າຫຼຸດລົງ 1.41% ຄິດເປັນເງິນປະມານ 7 ຕື້ກວ່າກີບ. ແຜນຈັດເກັບລາຍຮັບນີ້ຖືວ່າ 554 ຕື້ຫັ້ນເປັນຕົວຊີ້ວັດ. ການຈັດຕັ້ງປະຕິບັດມາຮອດ 2 ເດືອນຜ່ານມາ 88 ຕື້ 877 ລ້ານ 5 ແສນກວ່າກີບ. ຖ້າທຽບໃສ່ໄລຍະດຽວກັນນີ້ຖືວ່າເພີ່ມຂຶ້ນ 117.68% ເປັນເງິນຢູ່ປະມານ 5 ຕື້ກວ່າ. ດ່ານພວກເຮົານີ້ມີເຄື່ອງມືທີ່ນຳໃຊ້ເຂົ້າໃນວຽກງານການແຈ້ງພາສີເປັນລາຍລະອຽດ. ໜຶ່ງມານີ້ມີລະບົບອາຊິກູດະ, ສອງມາລະບົບ NSWA Plus, ມີລະບົບການຊຳລະຜ່ານລະບົບທະນາຄານເອີ້ນວ່າ Smart Tax ກັບລະບົບບໍລິຫານຄວາມສ່ຽງ. ລະບົບອັນໃໝ່ໆນີ້ກໍຄືການແຈ້ງລ່ວງໜ້າກ່ອນສິນຄ້າຈະມາເຖິງດ່ານ. ລະອັນຕໍ່ມານີ້ມີລະບົບການຄຸ້ມຄອງລະບົບ ບ.53 ອັນນັ້ນແມ່ນການທີ່ວ່າເຮົານຳໃຊ້ເຄື່ອງມືທີ່ທັນສະໄໝ. ດ່ານພວກເຮົານີ້ມີເຄື່ອງມືທີ່ນຳໃຊ້ເຂົ້າໃນວຽກງານການແຈ້ງພາສີເປັນລາຍລະອຽດ. ໜຶ່ງມານີ້ມີລະບົບອາຊິກູດະ, ສອງມາລະບົບ NSWA Plus, ມີລະບົບການຊຳລະຜ່ານລະບົບທະນາຄານເອີ້ນວ່າ Smart Tax ກັບລະບົບບໍລິຫານຄວາມສ່ຽງ. ລະບົບອັນໃໝ່ໆນີ້ກໍຄືການແຈ້ງລ່ວງໜ້າກ່ອນສິນຄ້າຈະມາເຖິງດ່ານ. ລະອັນຕໍ່ມານີ້ມີລະບົບການຄຸ້ມຄອງລະບົບ ບ.53 ອັນນັ້ນແມ່ນການທີ່ວ່າເຮົານຳໃຊ້ເຄື່ອງມືທີ່ທັນສະໄໝ. ປັດຈຸບັນເນາະ ໜ່ວຍງານຂັ້ນຕອນການແຈ້ງຂອງດ່ານຂອງໄທເຮົາແມ່ນເຮົາກໍໃຊ້ລະບົບອາຊິກູດະ ເພາະວ່າຍັງເຊື່ອມຕໍ່ກັບ Single Window ໂຕ NSWA Plus ຄືວ່າສອງລະບົບນີ້ໄດ້ປະສານເຂົ້າກັນ ກໍຖືວ່າສະດວກສະບາຍງ່າຍຂຶ້ນເນາະ. NSWA Plus ທີ່ວ່າເປັນລະບົບໃໝ່ທີ່ເຂົ້າມານຳໃຊ້ໃນປັດຈຸບັນນີ້ເນາະ ເວົ້າເລື່ອງການຊຳລະຄ່າພາສີກໍແມ່ນສະດວກສະບາຍ ທີ່ວ່າໄດ້ມີລະບົບ Smart Tax ຂອງທະນາຄານການຄ້າຂອງເຮົານີ້ ຖືວ່າສະດວກ ແລະ ກໍວ່ອງໄວເນາະ. ພ້ອມດຽວກັນນີ້, ຄະນະດ່ານຈະໄດ້ສຸມໃສ່ການຄຸ້ມຄອງການນຳເຂົ້ານ້ຳມັນເຊື້ອໄຟໃຫ້ມີຄວາມຮັດກຸມເຂັ້ມງວດ, ຄຸ້ມຄອງຂໍ້ມູນການແຈ້ງພາສີໃຫ້ລະອຽດ, ຄຸ້ມຄອງການນຳເຂົ້າພາຫະນະ, ລົດທ່ອງທ່ຽວຢ້ຽມຢາມໃຫ້ເຂັ້ມງວດຂຶ້ນ ແລະ ປຸກລະດົມໃຫ້ຜູ້ປະກອບການທີ່ນຳເຂົ້າສົ່ງອອກສິນຄ້າຜ່ານດ່ານຕ່າງໆ ເພື່ອເຮັດໃຫ້ການຈັດເກັບລາຍຮັບປີ 2025 ບັນລຸແຜນການທີ່ວາງໄວ້.